ລົດປັ່ນມາເລີຍພີ່ນ້ອງເອີຍ. ສາວມາ ອັນນະ ຜູ້ສາວນ້ອຍມາຂົນອັນມັດເຂົ້າ ປັ່ນເຂົ້າລູກຫຼານເຂົາເຈົ້າພີ່ນ້ອງເອີຍ. ລົມ ຖ້າເບິ່ງພີ່ນ້ອງ ຖ້າລຸ້ນນຳກັນຊິໄດ້ຈັກສອບ. ເຂົາເຈົ້າບໍ່ຈື່ດອກ ເຂົາເຈົ້າບໍ່ຈັກເຈົ້າດອກ. ສາວນີ້ ຕົກແລ້ວ ປ້າ ລົມ. ໃກ້ແລ້ວພີ່ນ້ອງ ໃກ້ຊິເຫັນໝ່ອງແລ້ວແລ້ວ. ສອບເຂົ້າ ເຮົາ ຖ້າລຸ້ນນຳກັນຊິໄດ້ຈັກສອບເນາະ. ເຂົ້າງາມໆ. ໃກ້ແລ້ວພີ່ນ້ອງຈ້າ ໃກ້ຊິແລ້ວແລ້ວ ລໍລຸ້ນ ລໍລຸ້ນ ຍັງແຕ່ໃນລົດໄຖ ດຽວແລ້ວກອງໃຫຍ່ກໍຖອຍໃນລົດໄຖໄປປັ່ນ ຜູ້ໃຫ້ບາງເພິ່ນກໍເຮັດຫຍັງເມຍ ຜູ້ສາວ ຜູ້ສາວປັ່ນເຂົ້າພີ່ນ້ອງເອີຍ. ທີມງານນີ້ມີລູກຫຼານ ສາວນ້ອຍສອງຄົນພີ່ນ້ອງ. ທີແລກເຮົາກໍຂຶ້ນໄປຂົນຊ່ອຍເຂົາເຈົ້າ ບັດນີ້ມັນຊິເບິດແລ້ວ ເຮົາກໍມານັ່ງພັກຜ່ອນ. ໄດ້ຈັກສອບ? ຫຶ? ນັບເບິ່ງ. ໂອ້ຍ ແລ້ວແຫຼະພີ່ນ້ອງເອີຍ ໄປປັ່ນກິນເລີຍເດ້. ຊິເດ້ ຊຸມນີ້ເດ້ 15 ຄູນ 4. 15 ຄູນ 4 ອອກເທົ່າໃດ? ຈັກເລີຍ ລຽນໄປຢ່າງດຽວ ບໍ່ໄດ້ນັບ. 15 ຄູນ 4 4 5 20 2 4 4 ເປັນ 6 61. ໂອ້ຍ ແຮງກະເຕັກໜ້ອຍ ແຮງໜ້ອຍລົງ. ນັບໂລດມັນຄູນບໍ່ໄດ້ດອກ. ແຖວ 15 ແຖວ 15 ຕົວນີ້ນະ ມັນບໍ່ໄດ້ລຽງ. ເຈົ້າກໍໄລ່ຕົວນີ້ 30 ນີ້ນະ ເອີ ຕົວນ້ອຍມັນມີສາມ ແຖວ 14. 65 ສອບ. 65 ເລກອອກຢູ່ 65 ພີ່ນ້ອງເອີຍ ໄດ້ 65 ກະສອບຈ້າ. ແລ້ວບັດນີ້ນາທົ່ງໃຫຍ່ ສຳເລັດເສັດສິ້ນພາລະກິດ. ແຖວ 14 ຍັງນາສວນເຮົາບັດນີ້ພີ່ນ້ອງ ຍັງນາໄຮ່ດຽວ. 19 20 ຢ້ານອອກ 58 ເດີ. 21 21 21 ຄູນ 3 ບວກ.